ສະບາຍດີ ສະບາຍດີ ເພື່ອນໆ ພີ່ໆ ທຸກທ່ານ. ມື້ນີ້ສາວນ້ອຍນຳພາທຸກຄົນມາຊົມບັນຍາກາດ ງານວັນຊາດ ວັນຊາດທີ 2 ທັນວາ ເພິ່ນສະຫຼອງຄົບຮອບ ໜ້າຈະ 50 ປີບໍ່ນີ້ແຫຼະ ເພາະວ່າ 5 ປີເພິ່ນຈັດຄັ້ງໜຶ່ງ ແລ້ວກໍຄົບອີກ 10 ເປັນ 10 ປີ ແລ້ວເພິ່ນຈະຈັດຄັ້ງຍິ່ງໃຫຍ່ເນາະ. ຄັນທຳມະດານີ້ກະມີແຕ່ຈູດຜຸເນາະ ແຕ່ວ່າປີນີ້ເປັນປີຄັ້ງທີ່ຍິ່ງໃຫຍ່ທຸກຄົນ. ສາວນ້ອຍກໍເລີຍໄດ້ເຂົ້າມາໃນເມືອງເນາະ ມານອນ ເພາະວ່າມາເບິ່ງຂະບວນແຫ່ເພິ່ນ ແຫ່ແຕ່ລະອົງກອນເພິ່ນເນາະ ເພິ່ນມີມາເດີນຂະບວນເນາະ ກິດຈະກຳຂອງເພິ່ນ. ເຮົາກໍມາເບິ່ງຄວາມແບບອະລັງການນະເນາະ ອະລັງການງານສ້າງ. ອັນນີ້ຕອນນີ້ສາວນ້ອຍມາຢູ່ປະຕູໄຊເນາະ ປະຕູໄຊ. ຕອນນີ້ເປັນເວລາຈັກໂມງເນາະ? ຕອນນີ້ 18 ນາລິກາເນາະ 6 ໂມງແລງທຸກຄົນ 6 ໂມງແລງ. ບັນຍາກາດມັນກະມືດໆແດ່ເນາະ ເພາະວ່າມັນເປັນຊ່ວງລະດູໜາວ ເຂົ້າເດືອນທັນວາແລ້ວ. ມື້ນີ້ວັນທີ 1 ເດີທຸກຄົນ ວັນທີ 1. ດຽວໄປຊົມບັນຍາກາດກັບສາວນ້ອຍກັນເນາະ ເພາະວ່າອັນປະຕູໄຊນີ້ຄົນມາເລາະ ມາຊົມບັນຍາກາດໄດ້ເນາະ ເພາະວ່າເພິ່ນເປີດໃຫ້ຊົມເນາະ. ແຕ່ວ່າເຮົາເຂົ້າພະທາດຫຼວງບໍ່ໄດ້ເດີ ເພາະວ່າເພິ່ນມີກິດຈະກຳ ມີງານແບບຂອງພາກລັດເພິ່ນເນາະ ຂອງພາກລັດ ຂອງພາກລັດ. ເອົາ ດຽວຊົມບັນຍາກາດທາງພຸ້ນ. ເອົາ ດຽວຊິເຂົ້າບາດກັບໃບໜ້າ ນີ້ເດ້ທຸກຄົນ. ມາກັບຫຼານນ້ອຍ ມັນກໍເລີຍບໍ່ຄ່ອຍໄດ້ອັນວິວ ອັນຂັບລົດຈັກເນາະ ເພາະວ່າຫຼານນ້ອຍເພິ່ນຈັບກ້ອງບໍ່ໄດ້ ເຮົາກໍເລີຍໄດ້ອັນມາຖ່າຍເອົາຢູ່ນີ້ເນາະ. ແຕ່ວ່າກໍຊົມບັນຍາກາດໄປນຳກັນເນາະ ເພິ່ນຕົກແຕ່ງປະດັບປະດາບ້ານເມືອງແບບອະລັງການງານສ້າງກວ່າທຸກປີທຸກຄົນ. ສະບາຍດີ ສະບາຍດີອີກຄັ້ງເດີ ສະບາຍດີ ແລ້ວກໍສະຫວັດດີເພື່ອນໆ ພີ່ໆ ທຸກທ່ານ ຊາວຢູທູບຂອງເຮົາ. ອັນນີ້ຈະເປັນສຳນັກງານນາຍົກລັດຖະມົນຕີ ຢູ່ເຢື້ອງໆກັນກັບປະຕູໄຊ ກໍຄືອະນຸສາວະລີ. ສະໄໝສາວນ້ອຍເອີ້ນຫັ້ນຈະເອີ້ນອະນຸສາວະລີເນາະ ແຕ່ເພິ່ນປ່ຽນມາເອີ້ນປະຕູໄຊ ລາວໆ ຈັກປີ ສາວນ້ອຍກໍບໍ່ຮູ້. ສວຍງາມອະລັງການມາກສຳລັບສາວນ້ອຍເນາະ ເພາະວ່າມັນອະລັງການກວ່າທຸກປີ. ລົດນັກທ່ອງທ່ຽວເນາະ ສ່ວນຫຼາຍລົດນັກທ່ອງທ່ຽວຈາກປະເທດຈີນ ຫຼາຍໆ ທຸກຄົນ. ເຂົາເຈົ້າມາເປັນກຸ່ມເປັນກ້ອນ. ບາງເສັ້ນທາງເພິ່ນກໍບໍ່ໃຫ້ຜ່ານເນາະທຸກຄົນ. ກໍແຂນສາວນ້ອຍໄວ້ເດີ. 那我回来，他去拍那个咱们 ດຽວເຮົາໄປຊົມນ້ຳພຸໃກ້ໆເລີຍ. ຢູ່ໃກ້ບໍ່ໄດ້ ນ້ຳກະເດັນໃສ່. ໂອ້ ສວຍງາມມາກ. ນ້ຳຝົນກໍແຂນສາວນ້ອຍໄວ້. ນັ້ນແຫຼະ. ເອົາ ມາເຮົາ ຖ້າໃຫ້ນ້ຳພຸມັນຂຶ້ນມາແລ້ວເພິ່ນຊິຈັບພາບເນາະ. ເອົາຈັ່ງຊີ້ເນາະ ໄດ້ຢູ່ເນາະ. ໂອ້ຍ ເມື່ອຍຍໍລະ. ໄດ້ແລ້ວແຫຼະ ສ່ຳນີ້. ມາເບິ່ງນ້ຳພຸ ນ້ຳພຸເຕັ້ນລະບຳທຸກຄົນ. ເດ້ ຕຽມມັນຊິຍິງຂຶ້ນແລ້ວ. ວຍງາມຢູ່ທຸກຄົນ ສວຍງາມ. ກໍບໍ່ໄດ້ມີຫຍັງມາກມາຍເນາະ ພາກັນເລາະຊົມບັນຍາກາດ. ດຽວເຮົາມາຟັງກັນເລີຍ. ຝັ່ງນັ້ນ ຕົງນັ້ນຈະເປັນທີ່ເພິ່ນສ້າງໃໝ່ເນາະ ເປັນສວນສາທາລະນະ ຊຶ່ງຈະເປັນກຸ່ມຮ້ານອາຫານນຳ. ໄປຢືນໃກ້ໆ ຢືນໃກ້ໆ ຕອນນີ້ໄວ້ ເອີ. ນ້ຳພຸກຳລັງເຕັ້ນລະບຳຢູ່. ນັກທ່ອງທ່ຽວກໍມາຫຼາຍໆເດີທຸກຄົນ. ກະຊ່ວງກາງຄ່ຳນີ້ກະບໍ່ມີໃຜກ້າຂຶ້ນໄປຂ້າງບົນເນາະ ເພາະວ່າມັນເປັນຕາຢ້ານນະທຸກຄົນ. ຖາມວ່າມັນມືດບໍ່ ມັນກະບໍ່ໄດ້ມືດ ແຕ່ກະບໍ່ມີໃຜກ້າຂຶ້ນໄປຊົມວິວຕອນກາງຄືນ. ໂອ້ ເລີ່ມອາກາດໜາວມາລະ ແລ້ວເລີ່ມນ້ຳກະເດັນ. ແບບເຮົາ ອັນນີ້ເຮົາຫັນໃສ່ອັນນີ້ເດ້ ຫັນໃສ່ຕຶກລັດຖະສະພາເນາະ ນາຍົກລັດຖະມົນຕີ. ເມື່ອກີ້ເຮົາຫັນໃສ່ອັນນັ້ນ ໃສ່ປະຕູໄຊ. ໂອ້ my god ສວຍງາມມາກ. ນ້ຳຝົນຈັບເປັນສາວນ້ອຍນະ ເປັນສາວນ້ອຍ. ເຫັນບໍ່ ເຫັນສາວນ້ອຍບໍ່? ເຫັນ. ໃຫ້ເອົາເຈົ້າຂອງຈັກໜ້ອຍໜຶ່ງນະທຸກຄົນ. ຂອບຄຸນທຸກກຳລັງໃຈມາກໆເດີ ຂອບຄຸນເພື່ອນໆ ພີ່ໆ ທີ່ເຂົ້າມາຮັບຊົມ. ໄດ້ກິ່ນເຈົ້າຫອມ ເຖິງສວນດອກໄມ້ງາມ. ເພິ່ນເປີດເພງລາວ ຫອມດອກຈຳປາ ໂອ້ ໂອ້ດອກຈຳປາ. ອັນນີ້ຈະເປັນບໍລິເວນຝັ່ງດ້ານທີ່ວ່າມີອະໄລນະ ມີສວນສາທາລະນະທີ່ວ່າເພິ່ນຊິເປີດເປັນແຫຼ່ງອາຫານນຳເນາະ. ມັນຈະພາກັນເບິ່ງອີ່ຫຍັງເກາະ ເບິ່ງອີເກີງ ຊວນກັນເບິ່ງອີເກີງ. ເປັນໜ້າໄກລ. ທ່ອງທ່ຽວຫຼາຍເດີ້ທຸກຄົນ. ເພື່ອນເກົ່າທີ່ພັດພາກໄປ. ເຮີ້ຍ ເຮີ້ຍ ເຮີ້ຍ. ເມື່ອຍ່າງເຂົ້າມາຕົງໃຕ້ທ້ອງ ອີ່ຫຍັງເກາະ ຫ້ອງໂຖງເນາະ ໃຕ້ທ້ອງໂຖງ. ຄິດເຈົ້າສັນພັນ ຕິດພັນຫົວໃຈ. ຕົງຂ້າງໜ້ານັ້ນຈະເປັນຫໍຄຳທຸກຄົນ. ຫໍຄຳຄືຫໍຮັບແຂກຂອງນາຍົກລັດຖະມົນຕີ ຂອງລັດຖະມົນຕີເນາະ ເປັນຫໍຄຳນູ້ນ. ກ່ອນຈະໄປເຖິງຫໍຄຳກໍຜ່ານຕະຫຼາດເຊົ້າ ຊັອບປິ້ງມໍ. ຊັອບປິ້ງມໍ. ມີແຕ່ພີ່ນ້ອງເຮົາເດ້ ແຕ່ວ່າເຮົາຟັງບໍ່ຮູ້ເລື່ອງ ເພິ່ນບອກພີ່ນ້ອງ ເຮົາກໍວ່າພີ່ນ້ອງເພິ່ນ. ຍ່າງໄປໄກກວ່ານີ້ກໍບໍ່ໄດ້ ເພາະວ່າມັນເມື່ອຍທຸກຄົນ ບໍ່ແມ່ນໃກ້ໆເດ້ທຸກຄົນ. ເພິ່ນກໍໃຫ້ຕຳຫຼວດມານັ່ງຍາມແຕ່ລະໝ່ອງແຕ່ລະທີ່ເນາະ. ບາງເສັ້ນທາງເພິ່ນກໍບໍ່ໃຫ້ຜ່ານນະທຸກຄົນ ເພາະວ່າມີລົດສຳຄັນເນາະ ລົດວໍ ລົດກວດການ. ຊົມບັນຍາກາດໄປນຳກັນທຸກຄົນ. ຕົງນີ້ເດີທຸກຄົນ ເປັນຫໍຄຳ ແລ້ວຕົງນີ້ຈະເປັນຊັອບປິ້ງມໍ. ຕົງຝັ່ງນີ້ ສີ່ແຍກເນາະ ຈະເປັນ ພຸ້ນເດ້ ເວົ້າເຖິງນີ້ໝາຍເຖິງໃກ້ໆ ຈະມີທະນາຄານກະສິກອນໄທ, ທະນາຄານກຸງເທບ, ທະນາຄານໄທພານິດ ແບບຕໍ່ໆກັນເລີຍ ທະນາຄານຂອງປະເທດໄທ ມາຕັ້ງຕໍ່ໆກັນເລີຍ. ອັນນີ້ຈະເປັນອີກມຸມດ້ານໜຶ່ງເນາະ. ກິນເຈົ້າສຳພັນ ມື້ໜ້າຊິຮ້ອງເພງໂອ້ດົງຈຳປາໃຫ້ຟັງ. ຕິດພັນຫົວໃຈ. ໄດ້ວິວຂະໜາດເລີຍ ແຕ່ວ່າຖ່າຍແບບຕອນກາງຄືນແລ້ວມັນຈະແບບ ວິວກໍງາມ ສີສັນແບບສະມູດສະມູດນະ ງາມນີ້ນະ. ມັນບໍ່ໄດ້ສີແບບແຈ້ງຈຳປາງປານໃດ. ຂອບຄຸນທຸກກຳລັງໃຈ ຂອບຄຸນຈາກເພື່ອນໆ ພີ່ໆ ທຸກທ່ານ ຊາວຢູທູບດ້ວຍກັນເດີ ຂອບຄຸນມາກໆ. ເຂົ້າມາລະກົດໄລ ກົດຊັບສະໄຄຣບ໌ໃຫ້ອີ່ສາວນ້ອຍຄົນຕື່ນສວຍເດີ ບໍ່ແມ່ນຄົນສວຍເດີ ຄົນຕື່ນສວຍ. ຍັງບໍ່ລືມເລີຍ ຄົນຕື່ນສວຍ. ຂອບຄຸນເດີ ຄລິບນີ້ກໍລາໄປສ່ຳນີ້ແຫຼະ. ເພິ່ນເປີດເພງລາວປະກອບນຳ. ງານສະເຫຼີມສະຫຼອງວັນຊາດ ກາງຄືນເນາະ ກາງຄືນຂອງວັນທີ 1 ວັນທີ 2 ເປັນວັນຊາດ ເພິ່ນໄດ້ຈັດງານສະເຫຼີມສະຫຼອງ. ຂອບຄຸນ ແລະ ຂອບຄຸນທຸກກຳລັງໃຈອີກຄັ້ງໜຶ່ງເດີ້ ຂອບຄຸນມາກໆ. ຂອບຄຸນທັງເພື່ອນໜ້າ ແລະ ກໍເພື່ອນໃກ້.